ດີ ຂອບມຸກຂອບໃຈຫຼາຍໆ ຊື້ເຂົ້າຊື້ນ້ຳ ທຸກຍາກປາກໝອງນັ້ນແຫຼະ ເພິ່ງພາອາໄສ ໃຫ້ຢູ່ດີມີແຮງ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີທີ່ຢູ່ຕ່າງປະເທດ ຜູ້ໃຫຍ່ໃຈດີຢູ່ຕ່າງປະເທດ ໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ຂອບມຸກຂອບໃຈຫຼາຍ ໆ ໂດຍ ແລະຜູ້ທີ່ຊື້ເຂົ້າຊື້ນ້ຳອັນນີ້ໃຫ້ເຈົ້ານີ້ກະເປັນຜູ້ດຽວກັນກັບທີ່ເຮັດເຮືອນໃຫ້ລຸງຈານ ໂດຍ ເດີ ຂໍໃຫ້ເພິ່ນສຸຂະພາບແຂງແຮງ ສຸກກາຍສະບາຍໃຈ ສ່ຳນັ້ນບໍ່? ໂດຍ ໃຫ້ພອນບໍ່ເກັ່ງປານໃດບໍ່? ບໍ່ເກັ່ງປານໃດ ນະ ຈັ່ງໃດກໍສຸດທ້າຍນີ້ກໍຂໍໃຫ້ເພິ່ນຢູ່ດີມີແຮງເນາະ ສຸດທ້າຍແລ້ວໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ແມ່ເຖົ້າ ເຈົ້ານາຍ ໂດຍ ໂດຍ ນອນໃນນີ້ບໍ່ແຕ່ລະມື້ນະ? ໂດຍ ສາວຈອກນອນຢູ່ໃສຊະ? ນອນຢູ່ເຮືອນເອື້ອຍເພິ່ນ ນອນຢູ່ຫຼັງນີ້? ໂດຍ ແລ້ວເຈົ້າລະນອນກັບເມຍ? ໂດຍ ຄົນນ້ອຍຜູ້ນັ້ນເດ້ຊະ? ກັບເພິ່ນນີ້ແຫຼະນອນຢູ່ນີ້ ໜຶ່ງກໍຂຶ້ນນອນຢູ່ຫັ້ນ ວ່າລະບາດນີ້ໄດ້ເຂົ້າໄດ້ນ້ຳກິນແລ້ວເນາະ ໂດຍ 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 ຂອບມຸກຂອບໃຈຫຼາຍໆ ຄັນຊັ້ນກໍຄ່ອຍໄປກ່ອນເດີບາດນີ້ ໂດຍ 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 ຢູ່ດີມີແຮງ ໂດຍ ໄດ້ເນາະ ຊື້ເຂົ້າຊື້ນ້ຳໃນຄັ້ງນີ້ກໍຕ້ອງໃຫ້ທາງອ້າຍປືເພິ່ນນີ້ກ່າວຂອບຄຸນແມ່ໃຫຍ່ໃຈດີເພິ່ນກ່ອນ ແມ່ໃຫຍ່ໃຈດີຜູ້ທີ່ຊື້ເຂົ້າໃຫ້ນີ້ກໍເປັນຜູ້ດຽວກັນກັບທີ່ເຮັດເຮືອນໃຫ້ຈັນທອງ ແລະ ລອບທີ່ຂ້ອຍຊື້ມາໃຫ້ຕອນນັ້ນນະເປັນແມ່ເຊລາ ບໍ່ແມ່ນຜູ້ດຽວກັນ ຜູ້ນີ້ຄົນລະຄົນ ໂດຍ ເອົ້າ ຢາກໃຫ້ອ້າຍປືນະກ່າວຄຳຂອບໃຈເພິ່ນຫຼາຍໆ ທີ່ເພິ່ນຊື້ເຂົ້າໃຫ້ຄັ້ງນີ້ກໍ ຈ້າ ສະບາຍດີ ແມ່ເອີຍ ໃຫ້ຢູ່ດີມີແຮງເດີ ໃຫ້ອາຍຸໝັ້ນຂວັນຍືນເດີ ໃຫ້ລ່ຳໃຫ້ລວຍ ເວົ້າກໍບໍ່ເປັນ ແມ່ໃຫຍ່ໃຈດີເນາະ ຂໍໃຫ້ສຸກກາຍສະບາຍໃຈເດີ ລ່ຳລວຍຍິ່ງໆຂຶ້ນເນາະ ຈ້າ ສະບາຍດີ ໂດຍ ເພິ່ນຊ່ອຍກໍເພິ່ນເຫັນໃນຄວາມຂະຫຍັນຂອງເຮົານີ້ລະ ເພື່ອເຈົ້າກໍຂະຫຍັນລ້ຽງແມ່ ແລ້ວກໍບໍ່ກຽດຄ້ານງານທຸກຢ່າງໄປເບິດເນາະ ນັບແຕ່ເຮັດນັ້ນເຮັດນີ້ຢູ່ເຮືອນຈັນທອງກໍແລ້ວຍ້ອນເຈົ້າແດ່ເນາະ ໂດຍ ຊ່ອຍກັນ ໂດຍ ໂດຍ ຖ້າມີໂອກາດໜ້າຂ້ອຍກໍຊິເອີ້ນໄປຊ່ອຍໄປນັ້ນອີກເດີ ໂດຍ ໂດຍ ຄັນຖ້າເຈົ້າວ່າງກໍໄປ ບໍ່ວ່າງກໍບໍ່ວ່າກັນ ຫັ້ນເດີ ຫາຈັ່ງໃດກໍຄ່ອຍຟ້າວ ມື້ນີ້ຂ້ອຍຊິກັບກ່ອນເດີ ອ້າຍປືເດີ ໂດຍ ໂດຍ ເດີ ຢູ່ດີມີແຮງ ເຈົ້າກໍລະສູ້ໆ ສະບາຍດີ ຢູ່ດີມີແຮງ 10 ໄຮ່ນະ ຢູ່ 4-5 ໝື່ນ 4-5 ໝື່ນພຸ້ນແລ້ວ 10 ໄຮ່ນະ ຄືຊິຂາຍແພງແທ້ບາດນີ້ ມື້ນັ້ນຄືວ່າ ບໍ່ ອັນນະ ໃຫ້ບັກໃຫຍ່ ບັກໃຫຍ່ໜຶ່ງ ແລ້ວເຈົ້າຊິເຮັດກິນໃນໃສຂາຍເບິດລະ? ຂ້ອຍມີຢູ່ ນາຂ້ອຍມີຍັງຫຼາຍ ຂ້ອຍໄວ້ລູກຂ້ອຍ ຂ້ອຍນ້ອງໝາຍຂ້ອຍໄວ້ຕ່າງຫາກ. ນ້ອງມາຮອດເຮືອນສາວຈອກແລ້ວ ໃຫ້ພໍ່ສາວຈອກແບກເຂົ້າເຂົ້າໄປກ່ອນ ພີ່ນ້ອງເອີຍ. ແຕ່ແບກບໍ່ຫາມມາບໍ່ ຫຼັງບໍ່ຫັກບໍ່ບັດນີ້? ເອົາ ຍົກຂຶ້ນ. ແຕ່ໃຫ້ຜູ້ໃຫຍ່ກໍໄດ້ແບກກໍໄດ້ ມືກໍໄດ້. ເຂົ້າໄປຢ້ຽມຢາມ ຊອບໜຶ່ງໄວ້ໃຫ້ເຈົ້າໂຕນະ. ໂດຍ. ເດ້ ໂທ້ ເຮືອນລາວກໍໄດ້ເນາະ ໃຊ້ແສງໂຊລາເຊວພໍໄດ້ໄຕ້ຊ່ຳນີ້ກໍໄດ້. ທ່ານໝໍລະແສງບັກໃຫຍ່ບໍ່ໄດ້ໄຕ້ ລາວວ່າຄົນນັ້ນບໍ່ຊາບ. ສະບາຍດີ. ສະບາຍດີ. ເອົາ ສາວແຕງອ່ອນໄປຫຍັງຫັ້ນນະ? ເອົາໃນໝາກຖົ່ວ. ໂອ້ ມາເອົາໃນໝາກຖົ່ວ. ໃຜເອົາໃຫ້ໃນໝາກຖົ່ວ? ໄປທາງໃດຊະແມ່ສາວຈອກມື້ນີ້? ໄປເສຍຫຍ້າ ເສຍຫຍ້າ ເສຍຫຍ້າຫຍັງ? ຫຍ້າ ໂອ້ ຮັບຈ້າງບໍ່? ເພິ່ນໃຫ້ມື້ເທົ່າໃດ? ບໍ່ແລ້ວກໍໄດ້. ໂອ້ ຍັບໄປພຸ້ນ ຂຶ້ນໄປ ພຸ້ນ ຂຶ້ນມາໃນພີ້ໜຶ່ງກວ່າ ກໍໃກ້ກັນນຳກ້ອງ ກ້ອງດຽວ. ສາວແຕງອ່ອນໄປແຕ່ເຊົ້າເພິ່ນວ່າ ສາວແຕງອ່ອນ ຫາແຕ່ມານີ້ນະ ຫາກໍມານີ້. ແຕ່ລະມື້ນີ້ ຄັນບໍ່ເຫັນໜ້າສາວຈອກນີ້ ແບບນອນບໍ່ຫຼັບບໍ່ ຫຼືແບບໃດ ເລົ່າໃຫ້ຂ້ອຍຟັງໜ່ອຍກວ່າ. ແມ່ນມັກສາວຈອກບໍ່ເຈົ້ານີ້? ມັກສາວຈອກ. ມັນເປັນແນ່ນີ້ເນາະ. ໃຊ້ນ້ຳໃຊ້ ອັນສາວຈອກໃຊ້ນຳກັນກັບອັນ ໃຊ້ເອື້ອຍເພິ່ນເດ້ ເອື້ອຍເພິ່ນ. ເອົາ ສະດວກຢູ່ຊັ້ນນະ ຢູ່ກໍໄດ້ຢູ່ຮົ້ວດຽວກັນເລີຍເນາະ. ແລ້ວເຮືອນໃຜຈະພາກໄປນີ້ ເປັນເຈົ້າໄກ່ບໍ່? ນ້າສາວເພິ່ນເດ້. ໂດຍ ຕຽງເພິ່ນ ຂ້ອຍຢາກໄດ້ຕຽງ ຊິໄປສັ່ງເພິ່ນແບບໃດເນາະ ຈັກຊິໄດ້ຕາມມັກນີ້ ໃຫ້ປື້ບໍ່ພາໄປ ຮະ? ເດ້ ຖາມບັນຍາຍ ໂອ້ ເດ້ ສັ່ງຕຽງ ໄດ້ເງິນໄວ້ເທົ່າຫຼາຍແທ້ນະ. ເອົານຳປື້ບໍ່? ໂດຍ ເພິ່ນແບ່ງເງິນກັນແລ້ວພີ່ນ້ອງເອີຍ ເຮົາບໍ່ຮູ້ນຳເພິ່ນດອກ ເພິ່ນແບ່ງເທົ່າໃດກໍໄດ້. ສາວແຕງອ່ອນເລີ່ມປູກຫຍັງແດ່ແລ້ວບໍ່? ປູກໝາກອຶ. ແຕ່ຫ້າວໆແທ້ກັບໝາກອຶ ຂ້ອຍແນະນຳແລ້ວ ມັນຮົກແຮງ. ມັນຮົກ ມັນເປັນເຄືອ. ມັນເປັນ ໝາກ ເຮົາບໍ່ໄດ້ປູກຫຼາຍ ປູກສອງສາມພຸມ. ໝາກເຜັດ ໝາກເຂືອ ໄຄຢູ່ເນາະ ມັນຈັ່ງເປັນກົກບໍ່ໃຫຍ່. ໄປ ອ້າຍປື້ເຮົາກໍໄດ້ ໄປເອົາເຂົ້າສົ່ງເຈົ້າໄປ ໄປກ່ອນເດີ. ໂດຍ ໂດຍ ຢູ່ດີມີແຮງເດີ ພໍ່ຈອກເດີ. ໂດຍ ໂດຍ ມີງານນະ ອີກບາດໜ້າຂ້ອຍຊິເອີ້ນອີກເດີ. ໂດຍ ຄັນຖ້າເຈົ້າວ່າງກໍໄປ ບໍ່ວ່າງແລ້ວກໍບໍ່ວ່າກັນ. ພີ່ນ້ອງເອີຍ ຕ່າງຊອຍໆ ບໍ່ມີໄຮ່ມີນາ. ຖືກເລກ ຖືກ 1,100 ແຕ່ ໃຜຖືກເລກ? ອ້າຍປື້ຫັ້ນແຫຼະ. ຖືກເລກອີກແລ້ວບໍ່ດຽວນີ້? ຖືກ 1,000 ເພິ່ນວ່າ ຖືກ 1,000 ດຽວ. ໂດຍ ຄືນນີ້ເດ້. ໂດຍ ກໍໝານແຮງຕະຫຼອດເນາະ ແຕ່ເສຍທີແຕ່ຊື້ເທື່ອລະໜ້ອຍ. ໃຊ້ເມື່ອກີ້ພໍ່ແດງວ່າໄຂ້ເປັນຫຍັງກີ້? ສະບາຍດີ. ສະບາຍດີ. ດີແລ້ວບໍ່ໄຂ້ໂຕນະ? ໂດຍ ຍອມຕີນລົດໝູ່ກີ້ນ້ອຍນີ້ ຊ້ຳຕີນລົດນະວິບາກ. ໄປ ພີ່ນ້ອງເອົາເຂົ້າໄປສົ່ງໃຫ້ອ້າຍປື້ກ່ອນ. ຫຼວງພໍ່ສີທົນເພິ່ນຢູ່ວັດບໍ່? ເຂົ້າໄປຢ້ຽມເຮືອນຊານທາງອ້າຍປື້ເລີຍ ກ່ອນຊິເຂົ້າໄປພີ່ນ້ອງເອີຍ. ຊັ້ນເອົາໃສ່ລົດໃຫ້ລາວແລ້ວກໍໄດ້ຢູ່ດອກ. ກະຊັ້ນອັນລົດຂ້ອຍອັນນັ້ນ ເຈົ້າແກ່ອັນເມືອເລີຍນະກວ່າສາອ້າຍປື້ ໄດ້ບໍ່ແບບນະ? ໄດ້ ລົດເຈົ້າກໍແຮງຢູ່ເນາະ ເພາະວ່າຂ້ອຍຊິອອກເມືອເລີຍນະ ຂ້ອຍເບິ່ງຫາມຊ່ອຍ ບໍ່ຊ່ອຍກໍໄດ້ບໍ່ເລີຍນະ ເມືອລົດກັນ. ເຈົ້າອັນນັ້ນເລີຍເດີຊະ ໂດຍ ເຈົ້າເອົາເມືອເລີຍເດີ ເພາະວ່າລົດສາເລັ້ງກໍມີເນາະ. ຮະ ໂອ້ ພໍ່ນ້ອງໝາຍເອີ້ນຫຍັງເນາະ ບາດນີ້ເບິ່ງໄປເບິ່ງ. ເອົ້າ ໂຊກດີເດີປື້ເດີ. ໂດຍ ໂດຍ ຂອບໃຈຫຼາຍໆ ແລ້ວຂ້ອຍຊິອັນ ມີງານແລ້ວຊິເອີ້ນຫາອີກເດີ. ໂດຍ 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 ໄປ ອ້າວ ພີ່ນ້ອງ ຖ່າຍຄລິບ ມັນຫຼາຍວຽກ ເຮົາກໍບໍ່ໄດ້ນັ່ງໄດ້ນອນ ເພິ່ນເອົາເມືອເອງ ເພາະວ່າມາຊື້ໃຫ້ໄປສອບ ມາແວ່ເບິ່ງນ້ອງນິວກັນພີ່ນ້ອງເອີຍ. ພໍ່ນ້ອງໝາຍເຮືອນນີ້ກໍໃກ້ກັນຫຼາຍ ບໍ່ໄດ້ແວ່ເພິ່ນຫຼາຍມື້ແລ້ວ ແວ່ເພິ່ນກ່ອນ. ອາໂທ້ ເພິ່ນເອີ້ນໃສ່ ເພິ່ນ ມາແວ່ເບິ່ງກ່ອນ. ຮະ ສະບາຍດີ. ສະບາຍດີ. ໃສ່ສົ່ງໃຫ້ຄົນນ້ອຍກ່ອນ ມັນຕິດລິຂະສິດນີ້. ຢູ່ນີ້ກໍມັນກໍແບບນີ້ ຢູ່ກັບຫຼານແບບນີ້ແຫຼະ ຢູ່ກັບ ໃຫ້ນ້ອງນ້ຳໄປໃສ່ສົ່ງໃຫ້ຄົນນ້ອຍກ່ອນ ມັນຈັ່ງຊິກ້າຖ່າຍ. ໃສ່ສົ່ງໃຫ້ມັນເລີຍ. ອາໂທ້ ເບິ່ງນັ່ງນຳແດ່. ໂອ້ ນັ່ງນຳແລ້ວ. ເປັນຈັ່ງໃດ ສະບາຍດີຄູ່ມື້ນີ້? ສະບາຍດີ. ຢູ່ ແຕ່ຢູ່ຈັ່ງໃດ ກິນຈັ່ງໃດ? ກິນໄປເດີນີ້ແຫຼະ ຄູ່ມື້ກໍ ເມົາຄູ່ມື້ບໍ່? ເມົາ ຢາກກິນກໍກິນ. ບໍ່ໄດ້ເມົາບໍ່ ຫຼືເມົາ? ບໍ່ໄດ້ເມົາ. ໄຄຢູ່ຊັ້ນນະ. ບໍ່ໄດ້ເມົາ. ເວລາເຈົ້າອັນໄປ ເວລາຂ້ອຍໄປຫຼິ້ນວຽງຈັນ ຂ້ອຍກໍໄປຫຼິ້ນນຳຈັນທອງຫັ້ນ ທ່ານໝໍເຈົ້າຫັ້ນ. ແລ້ວໃຜຢູ່ນຳຄົນນ້ອຍ? ຂ້ອຍໄດ້ຢູ່ ຂ້ອຍຢູ່ກໍປິ່ນໄດ້ກັບລູກຊາຍແຫຼະ ບັກດາມແຫຼະ. ປິ່ນໄດ້ໄປປິ່ນໄດ້ ປ່ຽນກັນກັບນ້ອງນ້ຳນີ້. ບອກ ຂ້ອຍໝັ້ນໃຈບັກດາມ ບັກເທ່ຂ້ອຍບໍ່ໝັ້ນໃຈ. ມັນເປັນແນວໃດ? ມັນຂີ້ຄ້ານ. ບັກເທ່ມັນຂີ້ຄ້ານ ຂີ້ຄ້ານກວ່າໝໍນ້ຳ. ບັກດາມມັນດຸ. ໂອ້ ການກົບການຂຽດ ເອົາຄວາມຄືນໄປການກົບການຂຽດເດ້. ໂດຍ ໂດຍ ເປັນໃດສາ ຂ່າວຄາວນ້ອງໝາຍເປັນຈັ່ງໃດ ຢູ່ໃສຊຸມື້ນີ້? ຢູ່ວຽງພຸ້ນແລ້ວ. ຢູ່ວຽງຈັນ. ຢູ່ວຽງຈັນ. ປາດໂທ້ ໂຫດແທ້ ແລ້ວພາຫຼານນ້ອຍກິນເຂົ້າກິນນ້ຳແບບໃດ ກັບຫຍັງ? ຢູ່ຫາຊື້ກິນແບບໄປແລ້ວ ຊື້ກິນ. ດຽວມາປັນດີກວ່າໃສ່ເງິນນະ. ເພິ່ນວ່າຂໍນຳເຈົ້າແລ້ວເງິນ ເອົາໄວ້ໃຊ້ເງິນ. ເຂົາວ່າຊື້ກິນ ຂ້ອຍບໍ່ມີເງິນຊື້ກິນແລ້ວເດ້ນີ້ ຂ້ອຍນະ. ຂໍນຳເຈົ້າແລ້ວເງິນກໍດີ. ແລ້ວຊິຖາມຄົນນ້ອຍນີ້ ບໍ່ຄິດຮອດແມ່ບໍ່ກີ້? ຄິດຮອດ ຈັ່ງບໍ່ຈັກຄິດຮອດແມ່ວ່າຊະ. ຢູ່ແຕ່ນຳນ້ອງ ມີແຕ່ເນາະ ຢາກກິນຂະໜົມ. ອ້າວເດ້ ມັນເອີ້ນນີ້ເນາະ ຄົນນ້ອຍ ນ້ອງນິວເອີ້ນນີ້ເນາະ. ນ້າບ່າວ ນ້າບ່າວນ້ຳ. ນ້າບ່າວ. ເອົ້າ ແມ່ນອ້າວບໍ່? ນ້າບ່າວໄດ໋. ເຖີ ເມື່ອຍຈິດເມື່ອຍໃຈນຳເນາະ ຊີວິດກໍໄດ້ ເພື່ອຊິຫຼຸດພົ້ນມາເນາະ. ຂ້ອຍຈະຂາຍນາໃຫ້ເຂົາບ່າວວຽງ ບ່າວວຽງຍັງບໍ່ມາ ຂ້ອຍຈະຂາຍນາບ່າວວຽງນີ້. ຊິຂາຍນາອີກແລ້ວບໍ່ດຽວນີ້? ຂ້ອຍຈະຂາຍອີກ. ຂາຍເຮັດແນວໃດ? ຫື? ຂ້ອຍຈະຂາຍ 10 ໄຮ່. ເທົ່າໃດບາດນີ້ 10 ໄຮ່ນະ? ຢູ່ 4-5 ໝື່ນ 4-5 ໝື່ນພຸ້ນແລ້ວ. 10 ໄຮ່ນະ? ເອີ. ຄືຊິຂາຍແພງແທ້ບາດນີ້ ມື້ນັ້ນຄືວ່າ ບໍ່ ອັນນາໃຫ້ບັກໃຫຍ່ ບັກໃຫຍ່ໜຶ່ງ. ແລ້ວເຈົ້າຊິເຮັດກິນໃນໃສ ຂາຍເບິດລະ? ຂ້ອຍມີຢູ່ ນາຂ້ອຍມີຍັງຫຼາຍ ຂ້ອຍໄວ້ລູກຂ້ອຍ ຂ້ອຍນ້ອງໝາຍຂ້ອຍໄວ້ຕ່າງຫາກ. ນອນໄວ້ ນອນ. ແລ້ວລູກກໍເຫັນດີເຫັນງາມຢູ່ບໍ່? ເອີ ຂ້ອຍເວົ້າແລ້ວມັນພ້ອມຂ້ອຍຕະຫຼອດ ລູກສາວຂ້ອຍຮະ. ພ້ອມເຈົ້າຢ່າງດຽວ. ພ້ອມຢ່າງດຽວ ຄືຂ້ອຍເວົ້ານີ້. ເຈົ້າຊິຂາຍໃຫ້ບ່າວວຽງບໍ່ດຽວນີ້? ຜູ້ອື່ນໄດ້ຊິຂາຍບໍ່? ຜູ້ອື່ນມັນກໍຊິເອົາ ຢ້ານຜູ້ອື່ນບໍ່ເອົາຫັ້ນ. ມາແລ້ວແມ່ຂາຍ ຂ້ອຍໄຮ່ລະພັນຊື່ໆ. ບໍ່ ໄຮ່ລະພັນບາດ. ຫັ້ນ. ເຂົາບໍ່ຂາຍໄດ້ ໄຮ່ນາບັກໃຫຍ່ ບັກໃຫຍ່ໜຶ່ງ. ຂາຍແລ້ວເຮັດໃບຕາດິນໃຫ້ຂ້ອຍໄຮ່ລະພັນ. ໃຫ້ 3,000 ເອົາມາ. ໃຫ້ 3,000. ຈັກໄຮ່? ຫຼາຍແລ້ວ. ຈັກໄຮ່? ເວົ້າໃຫ້ມັນຂາດເບິ່ງດູ. ໂຢ ມັນບໍ່ແມ່ນແຕ່ໄຮ່ນາ ມັນຫຼາຍເດ້ ບໍ່ບອດເອີຍ ເຈົ້າໄປເບິ່ງ. ແລ້ວຂ້ອຍຊິນຳເອົານາຍບ້ານນີ້ຍັງໄປແທກໃບຕາດິນ. ເອີ ແທກ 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 ແຕ່ວ່າຄົນເຄິ່ງ. ຄົນເຄິ່ງແບບໃດ? ຄົນເຄິ່ງແບບເຈົ້າຢາກເສຍໃບຕາດິນນະ ແບບວ່າ ເສຍໃຫ້ນາຍບ້ານນະ. ເອີ 3 ລ້ານມັນເຂົາເອົາ. ເອີ ເຈົ້າ 150,000 ຂ້ອຍ 150,000 ລ້ານຫ້າ. ເຈົ້າລ້ານຫ້າ ຄົນລະເຄິ່ງ. ເອີ ຄັນເຈົ້າຊິຂາຍຫຼາຍລະ ຂ້ອຍຢາກຂາຍໝົດ ຂ້ອຍບໍ່ຢາກ ຂ້ອຍໄວ້ລູກຂ້ອຍ ລູກສາວຂ້ອຍ. ອ້າວ ຂ້ອຍ ຂ້ອຍເອົາສ່ຳນັ້ນພໍລະ ຂ້ອຍ ເພາະວ່າຂ້ອຍເອົາສ່ຳນີ້ລະ ບໍ່ໝົດ. ຂ້ອຍຢາກຖາມເຫດຜົນຈິງໆເນາະ ຂາຍມາເຮັດຫຍັງຫັ້ນນະ? ບັກເທໄປຕິດໜີ້ເຂົາ. ບັກເທຕິດໜີ້ອີກແລ້ວບໍ່ດຽວນີ້? ໄປຕິດໜີ້ອີກລະ. ເທົ່າໃດບາດນະ? ບະ ໄປເຮັດງານຢູ່ປາກຊັນພຸ້ນ ຢູ່ຊື່ໃດ ປາກຊັນ ພານ້ຳທອນພຸ້ນ. ໂອ້ຍ ຂ້ອຍລະອຸກລະ ບໍ່ໝົດເອີຍ. ຂ້ອຍລະເມື່ອຍເລີຍ. ໂອ້ ຕາຍແບບນີ້. ຂ້ອຍລະ ລູກສາວຂ້ອຍກໍມັນຊິໂອນເງິນມາໃຫ້ ອີ່ໝາຍມັນຊິໂອນເງິນມາໃຫ້. ຂ້ອຍບໍ່ຕິ ລູກສາວຂ້ອຍມັນຊິໂອນເງິນມາໃຫ້ວັນທີ 25. ມື້ນີ້ຫາກັບວັນທີ ເທົ່າໃດ? 10 ປາຍນີ້ຫວາ. 18 19 ນີ້ ມັນຊິໂອນເງິນມາໃຫ້ລູກມັນຊື້ນົມ. ຄືເຂົາບ່າວວຽງ ຂ້ອຍຖາມຢູ່ບ່າວວຽງ ເຈົ້າຢາກໄດ້ບໍ່? ເຈົ້າຢາກໄດ້ຊ່ຳໃດ ຂ້ອຍບອກ. ຂ້ອຍຈະຂາຍໄປ 10 ພຸ້ນ. ໄຮ່ນາໄດ໋. ຂ້ອຍຍົກບໍ່ເລີຍ. ຂາຍບ່ອນໃດບາດນີ້? ຂາຍບ່ອນໃດກໍຢ່າໄປເບິ່ງກ່ອນ. ໄຮ່ນາບອກຂ້ອຍ ອັນເຈົ້າຈະຮູ້ຈັກ ໃນບ້ານນີ້ວ່າຂ້ອຍ ເອີ ຢູ່ນາພຸ້ນແລ້ວ. ໄກບໍ່? ຄິດນານ້ອງຈ້ອຍນະບໍ່? ບໍ່ໄດ້ໄກນັ້ນໃດ ຖາມ. ມັນຂ້ອຍບໍ່ມີເງິນເດ ຄັນຂ້ອຍມີເງິນຂ້ອຍກໍຊິຊື້ເອົາຢູ່ດອກ. ບ່າວວຽງນີ້ລາວຢາກໄດ້ ຂ້ອຍສັ່ງຈຸບຊີ ຂ້ອຍຕອນນັ້ນຂ້ອຍບອກຢູ່ ຜູ້ໃຫຍ່ໃຈດີເພິ່ນຍັງເວົ້າຢູ່ ຂ້ອຍບອກຂ້ອຍອັດເອົາໄດ້ ຂ້ອຍເສຍຫຼັກແຫຼະ. ໂອ້ ຢູ່ນອນໄວ້ ໃຈຂ້ອຍບໍ່ຄືໝູ່ໄດ໋ ຄັນຢາກໄດ້ເອົາໂລດ ຄັນຢາກໄດ້. ມານີ້ໄດ້ກິນເຂົ້າຫຍັງມານີ້? ຮະ? ມານີ້ກິນເຂົ້າຫຍັງມື້ນີ້? ບໍ່ໄດ້ກິນເຂົ້າ ຂ້ອຍບໍ່ໄດ້ກິນເຂົ້າ ບໍ່ໄດ້ກິນເຂົ້າ ບໍ່ຢາກ. ເບິ່ງເອົານ້ອງດີໆເດ້ນ້ຳເອີຍ. ນ້ຳບໍ່ວ່າແລ້ວບັກນີ້ ຂ້ອຍເຊື່ອ ເຊື່ອ ພໍ່ໄປເມົາແລ້ວ ຂ້ອຍເຊື່ອໃຈບັກນີ້ ປະນ້ອງຫຼານຕາກແດດອີກ ອັນຕະລາຍເດ້. ເງິນຄຳຂ້ອຍໃຫ້ມັນຕະຫຼອດ. ລູກຊາຍຂ້ອຍບັກນີ້ ບັກທີ່ມັນຕົວະ ມີຕົວະບັກນະ ຕົວະພໍ່. ໃຜຕົວະພໍ່? ບັກທີ່ເລີຍ. ຕົວະແບບໃດ? ມັນເວົ້ານັ້ນ ເວົ້າໃສ່ພໍ່ນັ້ນ ມັນຕົວະ. ບັກນີ້ມັນບໍ່ໄດ້ຕົວະເດ້ ຄັນວ່າເອົາຄືເອົາ ກິນຄືກິນ. ບັກນ້ຳເຫັນໝົດຢູ່ນຳຫຼານມັນນະ. ໃຈຂ້ອຍບໍ່ຄືຮູ້ໄດ້ບໍ່ບອດເອີຍ ສາທຸສາທານແຫຼະ ຂ້ອຍບາບ ຢູ່ກັບລູກກັບເມຍຂ້ອຍກໍ ໜັກເລີຍ ລູກເມຍຂ້ອຍບໍ່ຢູ່ນຳ ໜັກແລ້ວເນາະ ໜັກແຫຼະ ໃຈຂ້ອຍລຳບາກເລີຍ ຂ້ອຍກິນເຫຼົ້າເມົາຢາ ຂ້ອຍຢາກຂ້ອຍກິນ ຂ້ອຍຢາກຮ້າຍ ຢາກຮ້າຍເລື່ອງໃດອັນນີ້ ຊີວິດຂອງຂ້ອຍ ລູກເຖົ້າຊັກ ເຊິ່ງໃຫ້ລູກໄປທຳງານ ລູກກໍບໍ່ໄປ ໄປມາໃຫ້ຂ້ອຍເປັນໜີ້ເປັນສິນໝູ່ນີ້ ເວົ້າມາແລ້ວມັນຕ່ຳບໍ່? ຄິດບໍ່ ຂ້ອຍໂທດທີ ຕ່ຳອີກແລ້ວບໍ່ດຽວນີ້? ບໍ່ຕ່ຳ ບໍ່ຕ່ຳຄືລູກຈານບໍ່? ລູກເປັນຫົວຂວັນບາດນີ້ ບໍ່ຕ່ຳຄືລູກຈານດອກ ຫຼີກເອົາບໍ່? ຫຼີກເອົາບໍ່ ຈັ່ງບໍ່ຕ່ຳ? ບໍ່ຕ່ຳ ຂ້ອຍບໍ່ຕ່ຳ ຫາ ຄັນບໍ່ຕ່ຳກໍຈະໃຫ້ເຈົ້າຫຼີກ ຂ້ອຍຫຼີກ ແຕ່ວ່າຂ້ອຍຮູ້ ບໍ່ບອດ ຂ້ອຍຮູ້ຈັກ ແຕ່ວ່າເຈົ້າຊື້ອັນຊື້ນີ້ໃຫ້ຂ້ອຍເດີ ເຄື່ອງປັ່ນ ເພິ່ນ ຟືນປັ່ນໄຟ ເຈົ້າຊື້ໃຫ້ຂ້ອຍ ຂ້ອຍກໍນົບມືແຫຼະ ສາທຸແຫຼະ ຂ້ອຍສາທຸສາທານແຫຼະ ປູສີພື້ນ ເອົາເສື້ອນີ້ເຊັດຂີ້ມູກນະ FC ຜູ້ເບິ່ງຮາກທັງເອົາໄດ້ແບບນີ້ເນາະ ຮາກຕາຍຮາກແຫຼະ ໂອ້ຍ ເຮົານຳມາໃຫ້ເຈົ້າເລີຍ ຂ້ອຍອຸກໃຈນຳຢູ່ດຽວນີ້ນະ ເຈົ້າບໍ່ຢ່າລາວ ຫາເມຍໃຫ້ຂ້ອຍໄດ້ ຫາເມຍໃຫ້ເຈົ້າ ຫາເມຍໄດ້ ເຈົ້າຢາກໄດ້ເມຍແລ້ວບໍ່? ຢາກໄດ້ເມຍແລ້ວ ເອົາແລ້ວ ເຮັດແບບນີ້ໄດ້ບາດນີ້ ເອົາບໍ່? ເອົາ ກໍຊິແນະນຳ ໃສ? ສາວແຕງອ່ອນ ໂສດເດ້ ຢ່າພຸກເດ້ເນາະ ຢ່າໄປເວົ້າເດ້ ເລື່ອງອີເດີ ເປັນແນວໃດ? ບໍ່ເວົ້າລະ ເຈົ້າບໍ່ມັກບໍ່ ສາວແຕງອ່ອນ? ບໍ່ມັກ ເລື່ອງເຮົາເຮັດນີ້ ເອົາຄົນໄທພຸ້ນນະ ບໍ່ໄດ້ຄົນລາວ ເພາະວ່າເຮົາມັນ ຕໍ່ໜ້າໄປເຮົາຊິຢູ່ໄທຢູ່ແລ້ວ ຕໍ່ໜ້າໄປນີ້ ຊິຢູ່ໄທ ມັນຢູ່ໄທບໍ່ໄດ້ ລູກເຕົ້າຫຼານນ້ອຍເດ້ ເຮົາລູກເຕົ້າຢາກນ້ອຍເຮົາກໍເອົາໄປນຳ ພໍ່ນ້ອງນ້ຳພານ້ອງກິນເຂົ້າຫຍັງມື້ນີ້ນະ? ເອົາເຂັມໄຂ່ ກໍບໍ່ຈິ ກໍມີນ້ອງກິນ ໄປຢູ່ໄທພຸ້ນນະ ໄປຢູ່ໄທພຸ້ນນະ ຄັນເຈົ້າຍັງກິນເຫຼົ້າຢູ່ແບບນີ້ນີ້ ຂ້ອຍຄິດວ່າເຈົ້າປະລູກຕາກແດດໄວ້ຢູ່ດອກ ທໍລະມານ ບໍ່ ຕາກແດດມັນບໍ່ຕາກດອກ ຕາກຊົ່ວຄາວ ແທງໄປຫາຄົນເລືອກເດີ ຕາກຊົ່ວຄາວເນາະ ຂ້ອຍຢາກຮ້າຍກ່ອນ ນີ້ກໍແທງເບິ່ງ ຂ້ອຍຢາກຮ້າຍກ່ອນນັ້ນແຫຼະ ລູກຫຼານຂ້ອຍ ດຽວນີ້ກໍບໍ່ບອດເອີຍ ໃຜງາມແທ້ນະ ຄືນາງເອກແທ້ ວ່າຜູ້ສາວເດ້ຫະ ຜູ້ສາວ ມາໃສນະ ເຫັນເນາະ ອັນເດ ສາວ ຄືນາງເອກແທ້ນະ ຕາຍຫ່າລະກູ ເພິ່ນມາແຕ່ໃສນະ ໄປໃສ ເມືອແລ້ວ ແຕ່ບໍ່ແວ່ຢອກຜູ້ບ່າວນີ້ບໍ່ນີ້ ແມ່ນມາທາງນີ້ຄູ່ມື້ຄູ່ເຊົ້າຄູ່ແລງ ແມ່ນມາຫາພໍ່ນ້ອງໝາຍນີ້ບໍ່? ໂອ້ຍ ບາດນີ້ແລ້ວຊິໄດ້ແມ່ແອງອ່ອນແລ້ວນ້ອງນ້ຳນີ້ ເອົາບໍ່? ບໍ່ຢາກໄດ້ດອກ ບໍ່ຢາກໄດ້ ຄົນລະດັບເຂົາ ເຂົາຮຽນລູກເຮົານີ້ມັນ ເຂົາຮູ້ໝົດ ຮະ? ຄົນລະດັບລູກເຮົາເຂົາຮູ້ໝົດ ແມ່ນບໍ່? ແມ່ນເຂົາຊິເອົາແບບຄົນບໍ່ພໍເປເຂົາເວົ້າ ມື້ໃດຊິຂາຍນານະ? ຮະ? ມື້ໃດຊິຂາຍນະ? ຄັນມີຜູ້ຊື້ກໍຂາຍມື້ນັ້ນແລ້ວ ຂາຍມື້ນີ້ກໍມີກໍ ເອົາແລ້ວແລ້ວ ໄປເອົາແລ້ວແລ້ວ ໄປອອກແລ້ວແລ້ວ 10 ໄຮ່ບໍ່? 10 ໄຮ່ ເທົ່າໃດ? ເວົ້າລາຄາເຕັມເອົາເດີ 10 ໄຮ່ ໄຮ່ລະ 3000 ໄຮ່ລະ 3000 ກໍ 30 ພັນ ຮະ 10 ໄຮ່ ໄຮ່ 3000 30 ກໍ 30 ສີ່ໄຮ່ 30000 ຮ້ອຍຢາກໄດ້ດອນບໍ່ ຫຼືວ່າຢາກໄດ້ທາງໃດ ສີ່ໄຮ່ນີ້ ປະມານໄດ້ຈັກເຮັກຕາແຫຼະ? ໂອ້ ມັນກໍບໍ່ເຮັດ ຮະ? ມັນກໍບໍ່ເຮັດຈັກເນາະ 10 ໄຮ່ 20 ໄຮ່ເນາະ ນາໜ້ອຍດຽວໜຶ່ງ ຄືຂາຍແພງແທ້ໜ້ອຍດຽວ ໄຮ່ໜຶ່ງໄດ້ເບິດຈັກມັດກ້າດຳ? ໂອ້ ຕ້ອງໄປເບິ່ງ ຮອດບໍ່ ຫ້າມັດ? ກວ່າແລ້ວ ກວ່າຫ້າມັດ ຫ້າ ມື້ນີ້ແຫຼະ. ບ່າວວຽງບໍ່ມາຫາຂ້ອຍມື້ນີ້. ແຕ່ເກົ່າລາວມາບໍ່? ມາເລີຍ. ໃຫ້ໂຕຈະມາບຸກລົມກັນໃນນີ້ກີ້. ໂອ້ຍ ໄດ້ເດີ ຢ່າລົມກັນໃນນີ້ ມັນເຂົ້າກ້ອງ. ສູຈະຄຸຍກັນ ສູກໍບອກໃຫ້ ບັກອັນນີ້ຄືກັນ. ໄປຫຼິ້ນຢູ່ໄປ. ເຕະບັກອັນນີ້ຖີບມັນນີ້. ເຕະລູກຊາຍນີ້. ເຕະບັກອັນນີ້ຖີບ. ຫົວຫີນນີ້. ມັນບໍ່ເປັນຕາສະເຕະ ມັນບອກບໍ່ຟັງຄວາມ. ລູກຊາຍເຈົ້ານີ້ ເປັນຫຍັງຈະວ່າບອກບໍ່ໄດ້? ເວົ້າຫຍອກມັນ. ເວົ້າຫຍອກມັນເນາະ. ຄຸມື້ນີ້ພາກັນເຮັດຫຍັງ? ໃຊ້ຊີວິດໃນຄອບຄົວ ເປັນຢູ່ຫາກິນແບບນີ້ແຫຼະ ຕີພ້າຕີມີດຂາຍ. ຕີໃນໃສ? ຂ້ອຍຄືບໍ່ເຫັນຕີ. ໂອ້ ຂ້ອຍມີຫຍັງ ແນວຂ້ອຍເຮັດ. ມີບໍ່ນ້ອງນ້ຳ? ຂ້ອຍຄືບໍ່ໄດ້ເຫັນເຮັດຫຍັງ. ວ່າຕີວ່າບໍ່ຕີ. ເທື່ອຕີ ເທື່ອບໍ່ຕີ. ຂ້ອຍຕີ ຂ້ອຍກໍລວງລູກຂ້ອຍ ຂ້ອຍລ້ຽງກຸມໝົດ. ລູກສາວຂ້ອຍ ລູກຊາຍຂ້ອຍ ຄ່ານ້ຳຊຳປາຂ້ອຍກໍຫາສູ່ລູກຂ້ອຍກິນ. ເຂົ້ານີ້ຍັງຫຼາຍບໍ່ເຂົ້າ? ຊື້ເອົາບໍ່? ຊື້ກິນນະ ກິນຊື້ ບໍ່ຊື້ກິນໃສ? ຂາຍນາມາຊື້ເຂົ້າ. ບໍ່ທັນໄດ້ຂາຍ. ຍ່ອຍຊິຂາຍແລ້ວ. ຄັນຂາຍຂ້ອຍກໍຊື້ຕ່າງຫາກ. ຊື້ເຫຼັກຊື້ຫຼາຂ້ອຍຕີພ້າຂ້ອຍແລ້ວ. ມີຄົນດຽວຂ້ອຍເຮັດ. ພວກຜູ້ໃຫຍ່ໃຈດີເພິ່ນກໍ ຄັນຖ້າເພິ່ນຊ່ວຍເຫຼືອ. ເພິ່ນຊ່ວຍເຫຼືອແບບໃດກັນນະ ເພິ່ນຊ່ວຍ? ເພິ່ນຊ່ວຍ ຊ່ວຍ ບໍ່ຢາກຊ່ວຍ ຈະເລື່ອງຂອງເພິ່ນ ວ່າລົງມາກໍລາວກໍໄປຢູ່ວຽງພຸ້ນ ຢູ່ນຳລູກນຳຫຼານນະ ເຮັດລ້ວນຢູ່ນີ້ແຫຼະ ຫາເງິນຫາຫຍັງຊື້ ຕົວເອງກໍຕີພ້າຕີຫຍັງກໍໄດ້ເທື່ອລະ 50 60 ພັນ. ບໍ່ໄດ້ຊື້ແປ້ງນົວກິນ. ເຮີ້ຍ ເມື່ອຍໃຈເດ້ເນາະ. ໂຍ ໜັກໃຈແລ້ວຂ້ອຍແບບນີ້. ໄປໄດ້ດົນແລ້ວນ້ອງໝາຍ? ໄປໄດ້ 4-5 ວັນ. 4 ວັນ? 4-5 ວັນແລ້ວ. ແມ່ນບໍ່ນ້ອງໝາຍ? ປະມານທິດປາຍແລ້ວ. ຈັກວັນ? ວ່າດອກຊິ 4-5 ວັນເນາະ ຄືດົນເຕີບແລ້ວ ຂ້ອຍໄດ້ຍິນຂ່າວ. ຈັກວັນ? ປາຍແລ້ວ ປະມານ 7-8 ມື້. 7-8 ມື້. ລາວໄປເຮັດງານຫຍັງ? ຈຳບໍ່ໄດ້. 10 ມື້. ເຮັດງານບ້ານ. ໂດຍ. ໂອ້ ຈຳເປັນແທ້ເນາະ ລາວກໍໄດ້. ໂດຍ. ມັນບໍ່ມີເງິນ. ນ້ອງນ້ຳໄດ້ເປັນພໍ່ລ້ຽງດ່ຽວຈຳເປັນບາດນີ້ ຊ່ຳພໍ່ນ້ອງນິວ ແນວປ່ຽນດຽວແຫຼະ. ປ່ຽນກັບເຈົ້າບໍ່? ປ່ຽນດຽວ. ຜູ້ສາວກໍບໍ່ມັກແລ້ວ ມາເອົາລູກນ້ອຍແບບນີ້. ນັ້ນແຫຼະ ຜູ້ສາວກໍມັກຂ້ອຍຢູ່ນີ້ຫາ. ຂ້ອຍຍັງງຶດຢູ່ ລູກຊາຍເຈົ້າເປັນຫຍັງຈັ່ງໜ້າຕາຫຼໍ່ ໜ້າຕາດີຄູ່ຄົນ. ມັນໄດ້ແນວແມ່ມັນ. ພໍ່ເຂົາບໍ່ໄດ້ຫຼໍ່ຈັກດີ້. ພໍ່ບໍ່ຫຼໍ່. ພໍ່ມັນໄຫ້ເຊັດແຕ່ຂີ້ມູກ. ເຊັດແຕ່ຂີ້ມູກ. ໂອ້ຍ ຕາຍແລ້ວ. ລູກຫຼໍ່ໝົດຄູ່ຄົນ ມັນໄດ້ແນວແມ່ມັນ. ໄດ້ແນວແມ່. ຂ້ອຍກໍຍອມຢູ່ ບໍ່ແນ່ນ້ອງຜູ້ນ້ອຍ ບັກນີ້ກໍຫຼໍ່ຄືກັນ. ຂະໜາດນີ້ພີ່ນ້ອງວ່າຕົວະກໍໄດ້ຫັ້ນເດ້. ລູກຊາຍລາວເດ້ຜູ້ນ້ອຍນີ້ ໝໍນີ້ກໍໄດ້ ໝໍໃຫຍ່ອັນນີ້ຫັ້ນເດ້. ດຽວຂຶ້ນມາຫັ້ນເດ້ ຂະໜາດບໍ່ໄດ້ແຕ່ງໂສກແຕ່ງອັນນັ້ນເດ້ນີ້. ອັນນີ້ລູກນ້ອງໝາຍພຸ້ນນີ້. ເອົາເມຍ ຫາເມຍໄດ້ບັດ. ໃຜຊິເອົາ ເຈົ້າບໍ່? ຈັກແຫຼະ ໃຜຊິເອົາ ຫຼືນ້ອງນ້ຳ? ຂ້ອຍຊິເອົາ. ນ້ອງນ້ຳບໍ່ຊິເອົາ? ບໍ່ ບໍ່ຢາກໄດ້. ຫັ້ນ ຈະໃຜຊິເອົາ? ຂ້ອຍນີ້ຊິເອົາ. ເອົາ ຂ້ອຍແນະນຳໃຫ້ ເພິ່ນວ່າ ໂອ້ຍ ເອົາສາວແຕງອ່ອນ. ສາວແຕງອ່ອນ. ຄົນສະເງີະ. ສະເງີະ ເອົາສາວແຕງອ່ອນລະ. ບໍ່ເອົາເດ້. ເພິ່ນວ່າຢາກໄດ້ເມຍກໍໄດ້ ໄດ້ຂ່າວວ່າມັກສາວອູນ້ຳບໍ່? ມາເອົາວ່າສາວອູນ້ຳ. ອີອູນ້ຳມັນ ໃຄແນ່ ໃຄແນ່ໜ້ອຍໜຶ່ງ. ເອີ ເອົາໄດ້ເນາະ. ໄດ້ ໃຄແນ່ໜ້ອຍໜຶ່ງ. ຄັນອີເຕະກ່ອນນີ້ ບໍ່ເອົາແລ້ວ. ບໍ່ເອົາແລ້ວ. ເຫັນບໍ່ ລູກຫຼານກໍນີ້ ນອນແຕ່ເທີນຢູ່. ໃຈເຮົາກໍບໍ່ຄື ໃຈບໍ່ຄືໝູ່ເດ້. ໂດຍ ໂດຍ ໂດຍ. ເອົ້າ ມື້ໜ້າມື້ໃນເດີ ຊິເຂົ້າມາຢ້ຽມໃໝ່ເດີ ຂ້ອຍພາວວຽກຢູ່ເດນີ້. ເດີ. ໄປວຽກເຈົ້າຊະ. ໂດຍ ໂດຍ ແລ້ວຂ້ອຍຊິມາແວ່ຫຼິ້ນນຳ ຂ້ອຍກໍບໍ່ໄດ້ປະໄດ້ຖິ້ມເຈົ້າຈັກເທື່ອດອກ ຂ້ອຍກໍຄອຍຢູ່. ເຮັດວຽກເຈົ້າ ມີວຽກເຈົ້າ ວຽກການຫຍັງເຈົ້າ. ເຈົ້າ ຂ້ອຍເຮັດເຮືອນບໍ່ໄປໃກ້ຈັກເທື່ອ ຈົນເຮືອນແລ້ວ. ບໍ່ໄປເດ້. ເປັນຫຍັງຈັ່ງບໍ່ໄປ? ໄປລຸງຈານລາວຮ້າຍຂ້ອຍ. ຮ້າຍເລື່ອງໃດ ຄືວ່າໄປກິນເຫຼົ້າລຳລາຈົນເບິດແພັກ? ເບິດແພັກແນວນີ້ ຂ້ອຍບໍ່ໄດ້ກິນເຫຼົ້າເບິດແພັກ. ອ້າວ ລາວວ່າອັນເຫຼົ້າເຫຼືອເບິດແພັກ. ເວົ້າເປັນນີ້ ເວົ້າເປັນດີລະ. ຂ້ອຍກິນເຫຼົ້າເຄິ່ງກວດ ເຄິ່ງກວດ ຍົກປູຫັ້ນ. ເມົາມາອີກ. ບໍ່ໄດ້ເມົາແລ້ວ ຂ້ອຍຊື້ໃຫ້ລາວອີກຕ່າງຫາກກໍໄດ້. ເອີ ລາວບໍ່ກິນ. ເອົາຂ້ອຍນັ້ນນະ ເຖົ້າ. ຈັ່ງໃດກໍຢູ່ດີມີແຮງເດີ ພໍ່ນ້ອງໝາຍເດີ. ສູ້ໆ ມື້ໜ້າຊິມາແວ່ວຽນຢ້ຽມໃໝ່. ດູແລນ້ອງເດີ ນ້ອງນ້ຳເດີ ເຈົ້ານະ ຜູ້ບໍ່ໄດ້ກິນເຫຼົ້ານະ ດູແລພໍ່ພ້ອມ. ຄັນເຫັນຕາກແດດຢູ່ໃສລະຜູກໄວ້ພ້ອມແບບນີ້ ຕາກແດດເລີຍ ບໍ່ຕ້ອງເຂົ້າຮົ່ມດອກ ຄັນວ່າບໍ່ຟັງນະເດີ. ໂທຂ້ອຍພ້ອມມານະ ແຫ້ງລະເດີຊິດອກ. ໃຈເຂົາບໍ່ໄດ້ທຳມະດາ ໃຈໂລເດ້ ໃຈເກີນຮ້ອຍ. ຕີເຈົ້າເລີຍບໍ່? ບໍ່ໄດ້ຕີດອກ. ຄັນຂ້ອຍຈະບໍ່ຍັງດອກ. ເຂົາບໍ່ຕີພໍ່ດອກ. ຄັນຂ້ອຍຈະບໍ່ຍັງດອກ. ແຕ່ວ່າພໍ່ບອກຄຳດຽວນີ້ ຄັນພໍ່ເວົ້າຄຳດຽວນີ້ ພໍ່ສັ່ງຢຸດ ຢຸດໂລດ. ເອີ ດີແລ້ວ. ບໍ່ຢາກຮ້າຍ ຮ້າຍລູກ. ເອົາ ຂ້ອຍຖາມຢ້ຳອີກຄັ້ງໜຶ່ງ ຂາຍມາເຮັດຫຍັງນານະ? ຂາຍຊື້ກິນບໍ່? ໃສ່ຄະດີບັກທີ ບັກທີໄປກິນນີ້ ໄປຕິດໜີ້ເຂົາອີກ. ຕິດໜີ້ເລື່ອງໃດ? ຢືມ ບໍ່ນຳ ບໍ່ນຳ. ມັນໄປເອົາເງິນເຂົາກິນນີ້ເດ້. ມັນຢືມເງິນເຂົາມາ. ເອີ ຢືມເງິນຫົວໜ້າເດ້. ໄປທຳງານລະຢືມເງິນເຂົາ. ເອີ 300,000. ມີແຕ່ເອົາແນວນັ້ນບໍ່ ອ້າຍນັ້ນນະ? ໝໍນີ້ແບບນີ້ເດ້ ບັກທີຫັ້ນ. ໂອ້ຍ ຄັກແຕ່ວ່າພໍ່ກໍບໍ່ໄດ້ຍາກດອກ ພໍ່ເດ້ ພໍ່ຂາຍອອກມາ ພໍ່ ຊຸດກ່ອນນະພໍ່ຂາຍ ຊຸດກ່ອນພໍ່ກໍຊື້ລົດຊື້ຫຍັງ ບັກນີ້ໄປຕຳງົວເຂົາ. ຕຳງົວຢູ່ແຄມທາງຫັ້ນ ເກືອບຕາຍ. ຂາຍລົດນະ ຂາຍແນ່ ຄັນມັນບໍ່ຕາຍ. ອ້າຍ ໜັກໃຈເດ້ພໍ່ນ້ອງໝາຍເອີຍ. ໂອ້ຍ ມຸນມັນລະບໍ່ ບອດເອີຍ. ຂ້ອຍນີ້ມຸນມັນ. ເຈົ້າເຫັນບໍ່ ເຈົ້າເປັນ ເຈົ້າເປັນກັບລຸງຈານນະ ເຈົ້າເປັນນະ ແຕ່ວ່າບັກນີ້ເປັນນີ້ ຊຸດກ່ອນມັນຕຳງົວເຂົາ ລົດຂ້ອຍ ລົດຂ້ອຍຫາກໍຊື້. ຕຳ ວ່າ ຂ້ອຍວ່າເອົາລົດໄປ ໄວ້ໄປຂາຍພ້າຂາຍມີດ ລູກເອີຍວ່າ ໄປຂາຍພ້າຂາຍມີດ ພໍໄດ້ຊື້ເຂົ້າຊື້ນ້ຳກິນ ຊື້ນັ້ນຊື້ນີ້. ໂດຍ ໂດຍ ໂດຍ. ບັດນີ້ມັນເພິ່ນ ເອົ້າ ພີ່ນ້ອງ FC ທ່ານໃດທີ່ເບິ່ງຄລິບນີ້ ມີຄວາມຄິດເຫັນວ່າຈັ່ງໃດກໍຄອມເມັນ ເອົາປຸກໆເລີຍ ຕິຊົມບອກກັນແດ່ ແນະນຳກັນແດ່ພີ່ນ້ອງເອີຍ. ຈາກທີ່ເຫັນຕອນນີ້ ເຮົາກິນເຫຼົ້າ ເຮົາ ມື້ນີ້ກິນເບິດຈັກປອງຂວດແລ້ວມື້ນີ້? ຂ້ອຍໃກ້ຊິ ຂ້ອຍຍັງເຈັບເອິກເດນີ້. ກຸຍເຫຼົ້າ ກິນເຫຼົ້າເຂົາໄຕຂ້ອຍ ຂ້ອຍເຈັບເດນີ້. ໃຜໜຶ້ງເຂົ້າສູ່ກິນແຕ່ລະມື້ນະ ນ້ອງນ້ຳຫຼືເຈົ້າເອງ? ກໍເຮົາແຫຼະໜຶ້ງ. ຮະ? ເຮົາແຫຼະໜຶ້ງ. ນ້ອງນ້ຳບໍ່? ຄືເພິ່ນເອງ. ເອົາເລີຍ. ອ້າວ ເຂົ້າຄືເປັນແບບນີ້ນີ້ ບໍ່ໄດ້ໜຶ້ງຕົວະມື້ນີ້. ທັນໄດ້ອຸ່ນ ທັນໄດ້ອຸ່ນ. ເຂົ້າເກົ່າຂອງ ເຂົ້າເກົ່າ ທັນໄດ້ອຸ່ນ. ສະແດງວ່າມື້ນີ້ບໍ່ທັນໜຶ້ງເນາະມື້ນີ້. ທັນໄດ້ອຸ່ນຄັບ ມື້ນີ້. ນ້ອງນ້ຳກິນໄດ້ໃຊ້ເຈົ້ານະ? ກິນ ກິນເຂົ້າເຢັນນີ້. ໂດຍ. ໂອ້ຍ ມັນແຂງແລ້ວ ມັນກິນບໍ່ໄດ້ອັນນີ້. ແລ້ວຕ້ອງອຸ່ນເດີບາດນີ້. ຊັ້ນລະຫາເມຍມາໜຶ້ງ. ຢາກຫາເມຍ ມັນບໍ່ມີເມຍນີ້. ດຽວກາຍເມືອກິນນີ້ເດ້ນາງເອກ. ໂອ້ ເມຍຕາຍ ເມຍຄົນຄືຊິຕາຍນີ້ ລ້າງຖ້ວຍກໍບໍ່ເປັນ. ເອີ ຈັ່ງໃດກໍສູ້ໆຊີວິດ ເພາະວ່າແຕ່ລະຄົນມັນຕ້ອງເລືອກເອງ ບໍ່ມີໃຜກຳນົດໃຫ້ກັນໄດ້. ຂ້ອຍ ນາກໍມີຫຼາຍ ກໍທ່ຽວຂາຍຄາວດຽວມັນກໍເບິດແລ້ວນາ. ຂ້ອຍຂາຍ ຂ້ອຍຊິບອກບ່າວວຽງມາຊື້ເດີ. ຂ້ອຍກໍຢາກຊື້ຢູ່ ຂ້ອຍບໍ່ມີເງິນ. ບອກບ່າວວຽງມາຊື້ເນາະ. ຂ້ອຍບອກບ່າວວຽງຢູ່ ຂ້ອຍບອກພ້ອມກັນຢູ່ ບອກຊ່າງແກ້ວຢູ່. ຄັນກາຍຈັກສອງມື້ ຄັນຂ້ອຍກາຍສອງມື້ແລ້ວຂ້ອຍບໍ່ຂາຍເດ້. ຊິເອົາເງິນໄດ້ໃສບາດ? ຂ້ອຍຢຸດໄດ້. ເຮີ້ຍ ເວົ້າຍາວ ພໍລະມາ ຂ້ອຍໄປກ່ອນ ໄປທາງໃໝ່ໄດ້. ດຽວມື້ໜ້າຊິມາຫຼິ້ນນຳໃໝ່ເດີ. ກັບກ່ອນເດີນ້ອງນ້ຳເດີ ຢູ່ດີມີແຮງ ດູແລນ້ອງເດີ ເຈົ້ານະເດີ. ອັນຄືດຽວໄດ້ ສະບາຍດີ. ແລ້ວຊິມາຢ້ຽມໃໝ່ເດີ ພໍ່ນ້ອງມາຍ. ພີ່ນ້ອງເອີຍ ໄປ ກັບກ່ອນບາດນີ້ ມັນກະຄຶ້ມຟ້າຄຶ້ມຝົນລະຫົວລະ ນັ້ນເດ້.